ກໍມີຢູ່ບໍ່ ເພິ່ນເວົ້າວ່າ ໂອ້ ເຮືອນເຈົ້າເປັນແນວນັ້ນແນວນີ້ຊີ້ນະ? ມີແຫຼະ. ມີຢູ່ເນາະ. ອໍ ຜູ້ຢູ່ບ້ານຂ້ອຍກໍຄືກັນ ຜູ້ໃດກໍຢາກຫຼິ້ນກໍຫຼິ້ນແຫຼະ ຜູ້ໃດບໍ່ຢາກຫຼິ້ນກໍຢ່າແຫຼະ. ໂດຍ. ໝູ່ຢູ່ບ້ານເຮົາກໍມີແຕ່ຄົນກໍຢາກໄດ້ເປັນໝູ່ ເປັນພໍ່ແມ່ທີ່ລວຍກໍໄດ້ເງິນນັ້ນເດ້. ຄືຂ້ອຍທຸກ ຄືຂ້ອຍໃຜຊິຢາກໄປຫຼິ້ນ. ພີ່ນ້ອງເບິ່ງສະພາບນີ້ເນາະ ໄປເບິດບາດນີ້ນະ. ແຕ່ວ່າອັນນີ້ກໍຖ້າລົມແຮງໆ ສັກມື້ໜຶ່ງນີ້ ບໍ່ຮູ້ວ່າມັນຊິຮັບໄຫວບໍ່ເນາະ. ໂອ້ຍ ເປັນຫຍັງຂະໜາດນີ້ນີ້ ພີ່ນ້ອງເອີຍ ມາວັນນີ້ມັນຍັງໜັກກວ່າຕະກີ້ເນາະ. ຄຳລົມມາແບບວ່າແຮງໆ ອີກວັນໜຶ່ງນີ້ ຢ້ານໄປເບິດແຫຼະ ຢ້ານບໍ່ເຫຼືອຈັກອັນເລີຍ ພີ່ນ້ອງເອີຍເນາະ. ເບິ່ງໄດ້ກໍໄດ້ ເອົາ ກະບໍ່ໄດ້ມາດົນນານແລ້ວ ພີ່ນ້ອງເອີຍເນາະ ວ່າມັນຊິປ່ຽນຊິແປງກະຄືເກົ່າເນາະ. ປ້າດ ໂພດໂພນີ້ ພີ່ນ້ອງເອີຍເນາະ ລາວກໍບໍ່ຍອມປັບຫຍັງໃໝ່ເລີຍເນາະ. ທາງນີ້ກໍໄດ້ແຕ່ເສົາກັບຕີນມັນເນາະ. ທາງນີ້ກໍເລະເບິດເລີຍ ພີ່ນ້ອງ ເລະກວ່າເກົ່າເນາະ. ສົງໄສລົມຫວ່າງໜຶ່ງແຫຼະເອົາໄປ ພີ່ນ້ອງເອີຍເນາະ. ແຕ່ວ່າເລະຈັ່ງຊີ້ລາວກໍບໍ່ໄດ້ຍອມເລີຍ ພີ່ນ້ອງເອີຍ. ໂຕອັນນັ້ນໂຍກແລ້ວນີ້ເນາະ. ໂຕນີ້ນີ້ສ້ອມແຊມໄດ້ ສ້ອມແຊມບໍ່ໄດ້ ແຕ່ໂຕນັ້ນນັ້ນ ບືນໃສ່ໃຫ້ມັນໄດ້ລູກຊາຍວ່າເນາະ ຕາມອັນວ່າເພິ່ນເວົ້ານະ. ໂອ້ຍ ໂຕນີ້ຍອມເລີຍ ພີ່ນ້ອງເອີຍ ຈັກລາວໄປເຮັດກັນແນວໃດ ລູກກໍເຕັມຢູ່ເນາະ ເຮືອນກໍຮ້າງອີກບາດນີ້. ໂອ້ຍ ສຽງສະໜັ່ນຫວັ່ນໄຫວແທ້ນີ້. ໂອ້ຍ ບໍ່ຢາກຄິດສະພາບເນາະ. ແນມໄປຈຸກໆບຶງຢູ່ ພີ່ນ້ອງເອີຍ. ໂອ້ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂຶ້ນໄປຖາມຂ່າວ ຫຼືວ່າອັບເດດເບິ່ງກ່ອນ ພີ່ນ້ອງເອີຍເນາະ. ກະພໍດີທາງລຸງເຮີມເນາະ ກະເອົາເຂົ້າມາໃຫ້ສອງກະສອບເນາະ ພາມານຳກັນ ມີມາມ່າ ປາກະປ໋ອງ ຈັດເຕັມເລີຍ ພີ່ນ້ອງເອີຍເນາະ. ເຮືອນຈົນວ່າຊິຫັກຂຶ້ນໄປມື້ກີ້ນີ້ ຂຶ້ນໄປບໍ່ໄດ້ຢ້ານຫຍັງ ພີ່ນ້ອງ ຢ້ານເຮືອນລາວຫັກລົງມານີ້ກໍພໍແຮງອີກ ຊິບໍ່ມີໝ່ອງຢູ່ໝ່ອງນອນເນາະ. ເຮືອນວັດໄດ້ແຕ່ເສົາຊ້ຳ. ໄປຊະພີ່ນ້ອງ ຈັ່ງໃດກໍຂຶ້ນໄປຖາມຂ່າວນຳກັນເນາະ ໄປເບິ່ງສະພາບອີກຮອບໜຶ່ງເນາະ. ໄປ ເອົາເນາະ ເບິ່ງສະພາບພີ່ນ້ອງເອີຍ ເຕີຍລຸກເຕະເຊະຢູ່. ເອົາ ພໍດີທາງລຸງເຮີມເອົາເຂົ້າເອົານ້ຳຂຶ້ນໄປໃຫ້ແລ້ວມື້ກີ້ນີ້ ເພິ່ນໄປໃສບຸ ໄປຕັກນ້ຳມາຕຽມໜຶ້ງເຂົ້າບໍ່ ພີ່ນ້ອງເອີຍເນາະ. ເພາະວ່າຕ້ອງໜຶ້ງເຂົ້າໜຶ້ງນ້ຳ. ບັນໄດນີ້ຫາກະເຮັດນີ້ແຫຼະພີ່ນ້ອງ ຫາກະສ້ອມແຊມເນາະ. ຕະກີ້ບັນໄດຂຶ້ນກໍໜັກຄືກັນເນາະ. ເອົາ ດຽວຈັ່ງໃດໄປຂຶ້ນເບິ່ງທາງເທິງນຳກັນວ່າຊິເປັນຈັ່ງໃດເນາະ. ເອົາເນາະ ຫິວນ້ຳມາໄວ້ໜຶ້ງເຂົ້າ. ໂອ້ຍເນາະ ມີຄຸອັນດຽວນີ້ບໍ່? ໂອ້ ໃສພີ່ນ້ອງເອີຍ ຂຶ້ນເບິ່ງນຳກັນເນາະ. ບໍ່ໄດ້ມາແຕ່ເຫິງນະ. ໂອ້ ຍັງຫວາດສຽວຂະໜາດເນາະ ຈັກຊິແມ່ນຢ້ານສ້ຽນຕຳ ຈັກຊິຢ້ານຫຍັງພີ່ນ້ອງເອີຍ. ໂອ້ຍ ໂຕ ບາດທີນີ້ ສະຫຼຸບ ໄປກໍຍັງເບິ່ງ ຊິເຮັດຫຍັງ ຊິໜຶ້ງເຂົ້າບໍ່? ໂອ້ຍ ເອົາ ສະບາຍດີເດີນ້ອງເດີເນາະ. ບໍ່ໄດ້ພົບພໍ້ກັນແຕ່ເຫິງນານເນາະ ຫຼາຍເດືອນເຕີບເດ້ເນາະ. ເປັນຈັ່ງໃດຊຸມື້ນີ້ ຢູ່ດີມີແຮງບໍ່? ແມ່ນ. ໂອ້ ເຮັດ ໂອ້ ຄ່ອຍຢອງກ່ອນພີ່ນ້ອງເອີຍ. ຄ່ອຍຢອງກ່ອນ ຢ້ານມັນຫັກນະເນາະ. ໂອ້ ສະຫຼຸບແລ້ວຕອນນີ້ນອນກັນຢູ່ຈັກຄົນຕອນນີ້? ເກົ້າຄົນ. ຮະ? ເກົ້າ. ຢູ່ນີ້ໄດ໋? ໂດຍ. ວ້າ ນອນກັນເກົ້າຄົນ ລວມທັງແມ່ທັງພໍ່ເນາະ. ແມ່ນ. ຢູ່ ມີແຕ່ເຈົ້າຜູ້ດຽວເຫລອ ບໍ່ໄດ້ນອນຢູ່ນີ້ນະ? ແມ່ນ ຂ້ອຍນອນໄປເຮືອນໝູ່. ເຮືອນຫຼັງໃດເຈົ້ານອນລະ? ພຸ້ນ. ຢູ່ຝັ່ງນັ້ນບໍ່? ແມ່ນ. ອັນນີ້ອູ່ນ້ອງສອງຄົນບໍ່ນີ້ນະ? ແມ່ນ ນ້ອງສອງຄົນ. ອັນນີ້ຜູ້ນ້ອຍໆ ອັນໄດ້ໃໝ່ຫັ້ນ? ແມ່ນ. ອັນນີ້ຜູ້ ອັນນັ້ນຍັງ ຜູ້ທີສອງ. ອໍ ອັນໃຫ້ສະນ້ອງເຈົ້າ ຜູ້ນ້ອຍໆ ອັນວ່າໄດ້ໃໝ່ ຜູ້ນ້ອຍໆ ຜູ້ນີ້ ບໍ່ ອັນເພິ່ນຢູ່ໃສຊະຕອນ? ຢູ່ເຮືອນປ້າຂ້ອຍ. ອໍ ປ້າເອົາບໍ່? ບໍ່ແມ່ນ ແມ່ເຖົ້າ. ອໍ ແລ້ວແມ່ເຈົ້າ ແມ່ກັບພໍ່ບໍ່ຢູ່? ແມ່ນ. ລາວໄປໃສ? ໄປຢູ່ປ່າ ໄປຕັດກົງມັນ. ກົງມັນ ຂອງເຮົາເອງນີ້ບໍ່? ຮັບຈ້າງບໍ່? ໄປຮັບຈ້າງ ຂອງເຮົາ ເຮົາຍັງບໍ່ທັນ. ແລ້ວໆ. ຍັງບໍ່ທັນແລ້ວຢູ່. ແມ່ນ. ອໍ ເນາະ ປີນີ້ໄດ້ເຂົ້າຢູ່ບໍ່? ບໍ່ມີ ເຂົາບໍ່ໄດ້ເຮັດເດ້ ບໍ່ມີບ່ອນເຮັດ. ອໍ ບໍ່ໄດ້ເຮັດເລີຍວ່າຊະ? ແມ່ນ. ຄືວ່າເຮັດຢູ່ແມ່ນບໍ່? ເຮັດຢູ່ບ້ານສະແລວ. ອໍ ໄດ້ຈັກເປົາ? ບໍ່ຮູ້. ອໍ ນາຊາວ. ເຂົາວ່າມີແຕ່ເຂົ້າສ່ຳນັ້ນກະໄຮ່ນາຊາວເດ້. ກະຊິໃຫ້ນ້ອງເອມ ກະຊິດອງນ້ອງເອມແລ້ວ. ເຮັດດອງ? ແມ່ນ. ຄົນໃດນະ? ຜູ້ທີ່ຢູ່ບ້ານສະແລວຫັ້ນເດ້ ຢູ່ກັບນ້າສາວຂ້ອຍ. ອັນນ້ອຍໆນະ? ຜູ້ນ້ອງເອມຫັ້ນເດ້. ອັນເຈົ້າເວົ້າອັນ 13 ປີຫັ້ນບໍ່? ແມ່ນ. ອໍ ເອົາຜົວແລ້ວ? ແມ່ນ. ໂອ້ ເອົາແຕ່ນ້ອຍນີ້ເນາະ 13 ປີ. ເທົ່າກັບນອນກັນເກົ້າຄົນນີ້ ນອນກັນໄປແນວໃດລະ? ນອນໃນນີ້ ນອນລຽງແຖວກັນແບບນີ້ເລີຍ? ໂດຍ. ອໍ ອໍ ໂດຍ. ມັນບໍ່ມີຫຍັງມາສ້ອມແຊມໃໝ່ໄດ້ບໍ່ນີ້ ຫຼືວ່າຈັ່ງໃດນີ້ນະ? ບໍ່ມີ. ຫຶ? ບໍ່ມີ. ໂອ້ ເວລາຕອນຄືນບໍ່ຕົກບໍ່ນີ້ນະ? ຕົກແຫຼະ. ຮະ? ກະຕົກແຫຼະ ຕອນນັ້ນກະຍັງບໍ່ມີໄຟໂຊລາເຊວນີ້ເດ້. ມັນມືດນີ້ກະມີ ກະຄົນບໍ່ໄດ້ຕົກ. ກະເຫັນ. ໂດຍ ອັນນີ້ຮູ້ສຶກວ່າມັນຊິໄປແຮງກວ່າເກົ່າໄດ໋ນີ້ເນາະ. ແມ່ນ ມັນຊິຫັກແຫຼະ. ມັນຊິຫັກ. ສັກຊີນີ້ກະແບບແຕ່ເກົ່າ ແຕ່ຂ້ອຍຍັງບໍ່ທັນເກີດ. ແຕ່ໂຕນີ້ກະຍັງໃໝ່ ໂຕນີ້ກະມີແຕ່ຂ້ອຍເຮັດງານຫັ້ນເດ້ ຂ້ອຍໄດ້. ແມ່ນ. ອັນຕອນເຈົ້າເຮັດງານແມ່ນບໍ່ນີ້ນະ? ໂດຍ. ໄດ້ຊື້ມາໃສ່ໃໝ່ສ້ອມແຊມໂຕນີ້ເນາະ. ໂດຍ. ໂດຍ ເນາະ ກໍຖືວ່ານອນຢູ່ນີ້ເກົ້າຊີວິດເນາະ. ໂດຍ. ລົມມານີ້ກໍຈັກຊິໄປມື້ໃດນີ້ເນາະ ຖ້າວ່າລົມມັນມາແຮງ ຊ່ວງນີ້ຊ່ວງໜ້າລົມຊ່ຳເນາະ. ອໍ ທາງນີ້ຫັກໝົດແລ້ວນີ້ເນາະ. ເບິ່ງ ຍ່າງມາເບິ່ງດູ ອັນນີ້ນະ ຫັກໝົດແລ້ວນີ້. ໂອ້ ໄປຄັກໄປແນ່ນີ້ເນາະ. ນີ້ມັນຊິບໍ່ ໂອ້ ເພິ່ນກໍ ໂອ້ຍຕາຍ ພາກັນຍ່າງມາໄດ້ນີ້. ໂຕນີ້ນີ້ກໍຫາກັນໄປນີ້ບໍ່ນີ້ນະ? ແມ່ນ. ນີ້ ໂຕນີ້ກໍຫັກໝົດແລ້ວນີ້ເນາະ. ໂອ້ ເຮີ້ຍ ແມ່ນມາລວກ. ນີ້ຄືຫັກໝົດແລ້ວພີ່ນ້ອງເອີຍ. ບໍ່ ໄປເບິດແລ້ວ. ບໍ່ໄດ້ ໄປແນ່ດີພີ່ນ້ອງເອີຍເນາະ. ດຽວກູຕວນ ຈົນບໍ່ເຫຼືອ ແຕ່ເລີຍແຕ່ ນີ້ໝ່ອງໜຶ້ງເຂົ້າໜຶ້ງນ້ຳ ຈັກໝໍ້ໜຶ້ງຕົກມື້ໃດນີ້. ໂອ້ ຍອມຮັບເລີຍພີ່ນ້ອງເອີຍ. ເອົາ ຈູໄຟໜຶ້ງເຂົ້າບໍ່? ແມ່ນ. ອ່ະ ຊຸມແມ່ ຊຸມແມ່ເນາະ ເພື່ອ ເອົາໄຟກ່ອນ. ໂດຍ ໂດຍ ໂດຍ. ເອົາ ບໍ່ໄດ້ມີເປັນແບບກັບໄຟບໍ່? ແມ່ນ. ອໍ ອຸ້ຍ ໂອ້ຍ ຕົກໃຈເດ້ພີ່ນ້ອງເອີຍ. ຄິດວ່າມັນຊິຫຼຸດໄດ້ນີ້ນະ. ເອີຍເນາະ ໄປຄັກໄປແນ່ນີ້. ອັນນີ້ມັນອັນນ່າ ສີກອອກໄດ້ຈັກມື້ແລ້ວນີ້ນະ? ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ. ອໍ ທາງນີ້ແຫຼະຊຸດໂຊມໜັກເນາະ. ແມ່ນ. ໂດຍ. ແຕ່ວ່າໜັກໜ່ວງເລີຍພີ່ນ້ອງ. ມັນແບບ ສະພາບເຮືອນຊານຕອນນີ້ນະ. ຊຸມື້ນີ້ເຈົ້າເຮັດຫຍັງຊັ້ນຫຼັກໆຕອນນີ້? ເຮັດວຽກ. ຮະ? ເຮັດວຽກ. ໂດຍ. ມີແຕ່ມື້ນີ້ແຫຼະຢູ່ເຮືອນ. ເຮັດວຽກຫຍັງ? ເຮັດສວນມັນ. ໄປຮັບຈ້າງບໍ່? ໂດຍ. ອໍ ເຮົາໄປເຮັດຫຍັງນະ? ໄປແບບຕັດຊິບໍ່ ຫຼືວ່າ ໄປກວງມັນ? ຮະ? ໄປຂຶ້ນມັນຢູ່ລົດເດ້. ອໍ ໄປຂຶ້ນ. ເພິ່ນໃຫ້ມື້ໃດ? ມື້ແສນ. ມື້ລະແສນ. ໃຫ້ມື້ລະແສນພີ່ນ້ອງເນາະ ເພາະວ່າຂຶ້ນມັນເດ້. ມີຜູ້ຍິງຫຼາຍຢູ່ບໍ່? ຫຼາຍ. ຫຼາຍຢູ່. ແມ່ນ. ຜູ້ຊາຍກໍເອົາຂຶ້ນຢູ່ລົດ ຜູ້ຍິງກໍໃສ່ເປົາ. ອໍ ຜູ້ຍິງນີ້ໃສ່ກະເປົາ. ແມ່ນ. ຜູ້ຊາຍລະແບກມາຂຶ້ນລົດ. ໃສ່ແບກຂຶ້ນລົດເລີຍ. ໂດຍ ໂດຍ. ຄືບໍ່ໃສ່ເກີບຍ່າງໜ້ອຍລະ? ບໍ່ຢ້ານ ບໍ່ຢ້ານສຽນອັນນັ້ນຕຳຕີນບໍ່? ຢ້ານຄືກັນ. ເນາະ ແມ່ນຍັງຢ້ານສຽນຕຳຕີນເນາະ ຍ່າງໄປຍ່າງມາພີ່ນ້ອງເອີຍ. ແນ່ເນາະ. ໂອ້ ວ່າບຸນໃສ່ເກີບໄດ້ພີ່ນ້ອງເນາະ ບໍ່ໄຫວ ວ່າຢ້ານມັນບາດຕີນພີ່ນ້ອງເອີຍ. ເພາະມັນສະພາບມັນ ເຮົາບໍ່ກ້າຍ່າງອັນນັ້ນເດ້ ມັນມີແຕ່ສຽນນີ້ພີ່ນ້ອງເນາະ. ກໍເລີຍຂໍອະນຸຍາດໃສ່ເດີພີ່ນ້ອງ. ເພາະມັນໜັກໜ່ວງອີ່ຫຼີເນາະ. ໜຶ້ງຫຼາຍແຕ່ບໍ່ເຂົ້າ? ແມ່ນ ໜຶ້ງຫຼາຍ. ໜຶ້ງເຂົ້າຖ້າພໍ່ຖ້າແມ່ເນາະ. ອັນນີ້ເຂົ້າມາໃສສະມານີ້? ເຂົ້າໄຮ່. ເຂົ້າໄຮ່. ອັນນີ້ເປັນເຂົ້າແບບວ່າ ເຂົ້າໄຮ່ເຮົາຊື້ເອົາບໍ່ ຫຼືວ່າແນວໃດ? ເຂົ້າໄຮ່ສວນນ້າສາວ. ນີ້ໝ່ອງຕັ້ງນີ້ກໍໄດ້ ລົດສຽວໄປເບິດເນາະ ຍ່າງມາ ຢູ່ໃນນີ້ເລີຍ ເອົາແບບງ່າຍໆເລີຍເນາະ. ຄືງ່າຍສຸດນະນະ ໝ່ອງໃດກໍໄດ້ ປົງລົງໄປ ສຽວແຕ່ວ່າໝໍ້ມັນຊິລົ້ມລົງ. ແມ່ນ ເນາະ. ເປັນຕາຢ້ານພີ່ນ້ອງ ມັນຊິລົ້ມລົງຕອນໃດ ຫວາດສຽວຄືກັນເດ້ພີ່ນ້ອງເອີຍ. ຄືມັນໄປບໍ່ໄດ້ ໄມ້ພວກນີ້ນະ ນີ້ ມັນຫັກບໍ່ໄດ້ ມັນບໍ່ໄດ້ເຫຼືອຫຍັງເລີຍ ສ້ອມແຊມເອົາເລັກນ້ອຍຊື່ ເວລາເຮົາຢຽບຕົວນີ້ກໍກະເດີງງັບຂຶ້ນແລ້ວນີ້ເນາະ. ໂອ້ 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 ໂດຍ ເຂົ້າ ອູ່ນີ້ກໍຂອງນ້ອງຜູ້ນັ້ນເນາະ. ແມ່ນ. ໂອ້ ອູ່ແລ້ວກໍໃສ່ກະເປົາພີ່ນ້ອງເນາະ. ໂອ້ຍ ໂອ້ຍ ຂ້ອຍລະສຽວ ຍ່າງໄປຈັ່ງກະຕາຢ້ານພີ່ນ້ອງເອີຍ ຢ້ານຫັກນີ້. ນັ່ງຢືນຢູ່ທາງນີ້ ທາງນີ້ກໍກະເລີງງັບ ຊິລົ້ມແລ້ວນີ້ເນາະ. ແຕ່ວ່າມາກິນເຂົ້ານະ ມາກິນຢູ່ພີ້ ແຕ່ວ່າໄປນອນເຮືອນໝູ່. ໂດຍ ໄປນອນເຮືອນໝູ່. ແລ້ວເສື້ອຜ້າໜ້າແພເຈົ້າກໍໄວ້ເຮືອນໝູ່ພຸ້ນບໍ່? ບໍ່ ເອົາໄວ້ວັນນັ້ນ. ເອົາໄວ້ນີ້. ຄືມີແຕ່ເຈົ້າໃສ່ເສື້ອຄາຄິງ ສົ້ງຄາຄິງນະ ແມ່ນໄປນອນພຸ້ນຊື່ໆ. ແມ່ນ. ອໍ ແລ້ວອາບນ້ຳອາບທ່າເດ້ ອາບຢູ່ພີ້? ອາບຢູ່ນ້ຳຫ້ວຍ. ອາບຢູ່ນ້ຳຫ້ວຍ. ໂດຍ. ອໍ ຄືນ້ຳມັນເຈົ້າໄປຕັກຢູ່ນີ້ເດ້ ເອົາໃສ? ນ້ຳບາດານ. ເຮົາໄປອາບຫັ້ນບໍ່ໄດ້ບໍ່? ອາບນັ້ນກໍໄດ້ ແຕ່ວ່າມັນຍັງເມື່ອຍກໍ ເລີຍໄປອາບນ້ຳຫ້ວຍເອົາ ມັນງ່າຍເນາະ. ແມ່ນ. ໂດຍ ໂດຍ ເນາະ. ເປັນຈັ່ງໃດ ສະພາບຈິດໃຈດີຂຶ້ນແລ້ວບໍ່ຕອນນີ້? ແມ່ນ ດີຂຶ້ນແລ້ວ. ຖືວ່າທຳໃຈໄດ້ແລ້ວເນາະ. ໂດຍ. ຊ່ວງນັ້ນມັນໃໝ່ໆເນາະ. ຈັກເດືອນດຽວນີ້ ຮອດແລ້ວບໍ່ 3 ເດືອນ? ແຕ່ເດືອນ 8 ເດືອນ 9 ເດືອນ 10 ເດືອນ 11 3 ເດືອນແລ້ວ. 3 ເດືອນເນາະ. ແມ່ນ. ແຕ່ເດືອນ 8 ພີ່ນ້ອງເອີຍ ເດືອນ 8 3 ເດືອນພໍດີເນາະ. ແມ່ນ. ສະພາບຈິດໃຈກໍຖືວ່າດີຂຶ້ນແດ່ຕອນນີ້ເນາະ. ໂດຍ. ເລີ່ມມີຄູ່ຄອງໃໝ່ແລ້ວບໍ່ ຫຼືວ່າຈັ່ງໃດ? ບໍ່ ຍັງບໍ່ທັນມີ. ຮະ? ຍັງບໍ່ທັນມີ. ຍັງບໍ່ມີບໍ່? ໂດຍ. ບໍ່ຢາກມີບໍ່ ຫຼືວ່າຈັ່ງໃດ? ກໍຢາກມີຄືກັນ ແຕ່ເຂົາບໍ່ມັກເດ້. ຮະ? ເຂົາບໍ່ມັກ. ຢ້ານວ່າເພິ່ນຕິເປັນແມ່ຮ້າງຊີ້ບໍ່? ແມ່ນ. ອໍ ອໍ ໂດຍ ໂດຍ. ເພາະວ່າຫາກະຜົວຕາຍຈາກວ່າຊັ້ນຊະເນາະ. ໂດຍ. ໂດຍ. ຕອນນີ້ມີແບບວ່າຈີບມີລົມຢູ່? ບໍ່ມີ. ບໍ່ມີເລີຍ? ໂດຍ. ອໍ ອໍ ໂດຍ ເນາະ. ເຂົ້າສອງເປົານີ້ ຄິດວ່າຈັກມື້ ຮອດບໍ່ເຄິ່ງເດືອນ? ຮອດ. ຮອດບໍ່? ໂດຍ. ຊິປະມານເຄິ່ງເດືອນເນາະ. ໂດຍ. ແລ້ວເບິດ ແລ້ວຫາຊື້ກິນຕໍ່. ໂດຍ. ອໍ ອັນນີ້ເຂົ້າບໍ່ນີ້? ແມ່ນ ເຂົ້າ. ເຂົ້າເປືອກຕິນີ້? ໂຕນີ້ບໍ່ເຂົ້າສານ? ບໍ່ ເຂົ້າເປືອກຄືກັນ. ອັນນີ້ກໍເຂົ້າເປືອກ. ເອົ້າ ແລ້ວເຂົ້າເຈົ້າຊິ ອັນມານີ້ໄດ້ໃສ ຢູ່ໃສຊະ ກະເປົາ? ໝົດແລ້ວ. ໝົດພໍດີ? ແມ່ນ. ເບິດເທົ່າອັນໜຶ່ງກີ້ນີ້? ແມ່ນ. ແລ້ວຕຳຢູ່ບ່ອນໃດນະ? ບ່ອນນັ້ນ ບ່ອນເຈົ້າຈອດລົດຫັ້ນເດ. ໂດຍ. ເບິດແລ້ວຈັ່ງຕຳເນາະ. ແມ່ນ. ອັນນີ້ກໍຕົ້ມໝາກຂີ້ຫອຍບໍ່ມື້ນີ້? ໝາກຂີ້ຫອຍພີ່ນ້ອງ. ໂດຍ. ນີ້ໜໍ່ໄມ້. ແມ່ນ. ໃຜໄປຫາໜໍ່ໄມ້ນີ້? ນ້ອງຍາຍ. ນ້ອງຍາຍ. ແມ່ນ. ຊິເຮັດແນວໃດກິນຄືໜ້ອຍແທ້? ຮະ? ຊິເຮັດແນວໃດກິນ? ເອົາໄວ້ວັນນັ້ນ. ເອົາໄວ້ແບບນີ້ເລີຍ. ມື້ອື່ນຊິໄປຫາຕໍ່. ອື່ນໄປຫາຕໍ່. ໂດຍ. ປົກກະຕິນີ້ເຈົ້າໄປຮັບຈ້າງເນາະ ກ່ຽວກັບມັນເນາະ? ໂດຍ. ໄປຊຸມື້ ມີແຕ່ມື້ນີ້ລະວ່າບໍ່ໄດ້ໄປ? ໂດຍ ມີແຕ່ມື້ນີ້ແຫຼະ. ອໍ ໂດຍ ໂດຍ. ລຳບາກ. ມື້ອື່ນກະໄປ. ລຳບາກສຸດແລ້ວແບບນີ້ເນາະ. ເພາະວ່າໄດ້ແຕ່ເສົາພີ່ນ້ອງເນາະ ອັນນັ້ນທີ່ວ່າທາງອາຈານລາວຊື້ມາໃຫ້ ນີ້ກະງົບເບິດເລີຍພີ່ນ້ອງ ບໍ່ມີຕໍ່ເລີຍເນາະ. ກະເຮັດຈັ່ງໃດເນາະ ກະຫາກະພໍໄດ້ແຕ່ກິນເນາະ ລູກບັດຫຼາຍ. ແຕ່ວ່າທາງແມ່ກັບພໍ່ບໍ່ເອົາອີກແລ້ວຕິລູກບາດນີ້? ບໍ່ ຮະ? ບໍ່ເອົາແລ້ວ. ອັນຕະກີ້ນະລາວຢາກໄດ້ລູກຊາຍບໍ່? ແມ່ນ. ອໍ ຄຳສົມມຸດວ່າຜູ້ຄອດອອກມານີ້ຍັງບໍ່ໄດ້ລູກຊາຍ ລາວກໍຊິເອົາອີກແມ່ນບໍ່? ແມ່ນ. ອໍ ໄດ້ມາອີກ ບໍ່ໄດ້ລູກຊາຍກໍເອົາອີກ. ແມ່ນ. ຈົນກວ່າຊິໄດ້ລູກຊາຍ. ໂດຍ. ເປັນຈັ່ງໃດ ອັນຄົນທາງນີ້ເພິ່ນຄືຢາກໄດ້ລູກຊາຍແບບວ່າ ໄດ້ລູກຊາຍແບບວ່າເພິ່ນ ລູກຊາຍຜູ້ດຽວກໍຢາກໃຫ້ໄດ້ເອື້ອຍນ້ອງຄືເຮົາຜູ້ຍິງເດ້ ຢາກໄດ້ໃຫ້ເປັນເອື້ອຍເປັນນ້ອງ ຢາກໄດ້ເປັນອ້າຍເດ້. ຢາກໃຫ້ໄດ້ອ້າຍກໍເປັນຜູ້ຊາຍ ກໍຢາກໄດ້ເປັນໝູ່ກັນ. ຢູ່ບ້ານຂ້ອຍເປັນພີ່ນ້ອງພໍ່ຂ້ອຍສາມຄົນ ແຕ່ວ່າບໍ່ມີຜູ້ໃດ ມີແຕ່ຜູ້ຊາຍ ມີແຕ່ຜູ້ດຽວໝົດ. ກໍຢາກໄດ້ໃຫ້ເປັນຫຼາຍເດ້. ໂດຍ ໂດຍ. ຢາກໄດ້ຜູ້ຊາຍເນາະ. ຄືເຮົາຜູ້ຍິງກໍບໍ່ຮູ້ຫຍັງ ຜູ້ຊາຍເຂົາວ່າຮູ້ໄວ້ເດ້. ກັບຜູ້ຍິງນີ້ຫຼັກໆນີ້ ເອົາຜົວແລ້ວມີແຕ່ໄປເຮືອນ. ແມ່ນ. ຜົວເນາະ. ແມ່ນ. ຜູ້ນັ້ນກະເປັນວ່າຕິດຢາ ບໍ່ຢາກລ້ຽງ ກະຜູ້ນັ້ນກະລ້ຽງໄວ້. ລູກຊາຍຜູ້ໃດຢູ່ກະດີ ກະຢູ່ຜູ້ນັ້ນແຫຼະ ຜູ້ນັ້ນລ້ຽງເນາະ. ແມ່ນ. ໂດຍ ນີ້ແຫຼະພີ່ນ້ອງ ທີ່ວ່າເພິ່ນຢາກໄດ້ລູກຊາຍເນາະ ຫຼັກໆທາງນີ້ ລູກຊາຍນີ້ຊິມີລູກມີເມຍແລ້ວຊິມາຢູ່ເຮືອນພໍ່ເຮືອນແມ່ເນາະ. ແຕ່ຜູ້ຍິງນີ້ບໍ່ມີສິດຢູ່ໄດ້ແລ້ວເນາະ. ໂດຍ. ມີຜົວແລ້ວແມ່ນໄປຢູ່ນຳຜົວຢ່າງດຽວ. ໂດຍ ເນາະ ສະພາບເຮືອນລາວຕອນນີ້ແຫຼະເນາະ ວາຍ. ແມ່ນ. ຊິເຮັດວິທີໃດຊິໄດ້ເຮືອນໄດ້ຊານງາມຄືໝູ່ນີ້? ກໍບໍ່ຮູ້ລະ. ຮະ? ຈຳເປັນລະ. ກໍຄິດຢາກໄດ້ຄືໝູ່ຄືຄູ່ຢູ່ເນາະ. ໄປ ເວລາເຮົາໄປເຫັນເຮືອນໝູ່ງາມໆນີ້ ຄິດແນວໃດລະ ຈິດໃຈ ສະພາບຈິດໃຈເຮົາ? ກະອາຍໆເຄິ່ງໜຶ່ງ. ໄປກະເຮົາຢ້ານເດ້ ແບບວ່າຄືຂ້ອຍໄປເຮືອນນ້ອງລານ້ອຍກະຂ້ອຍກະຢ້ານເດ້. ແບບວ່າລາວໄດ້ຄອບຄົວດີ ໄດ້ເຮືອນດີ ກະອາຍ. ໂດຍ ໂດຍ ອາຍຄືກັນ. ແບບວ່າມາເຫັນສະພາບເຮືອນຕົວເອງມັນເປັນແນວນີ້ເນາະ. ແບບວ່າມັນເລະອີ່ຫຼີນະພີ່ນ້ອງເນາະ. ເວົ້າງ່າຍຄືມັນ ຖ້າວ່າປຽບທຽບກະ ໂອ້ ຈັກຊິວ່າອີ່ຫຍັງພີ່ນ້ອງເນາະ. ແບບ ກະເຮົາກະຄິດໃນນັ້ນ ແຕ່ນ້ອງລານ້ອຍບໍ່ຄິດດອກໃນນັ້ນເດ້ ແຕ່ຄິດແຕ່ໃຈເຮົາເອງເດ້. ໂດຍ ແບບເຮົາອາຍຊີ້ບໍ່? ແມ່ນ. ແຕ່ຄືຊຸມື້ນີ້ເຈົ້າໄປຫຼິ້ນເຮືອນໝູ່ເຮືອນຄູ່ ຫຼືວ່າໄປຫຼິ້ນນຳໝູ່ນຳຄູ່ນີ້? ບໍ່ ມື້ນີ້ ສົມມຸດນີ້ນະ ຄືແບບວ່າເຈົ້າໄປຫຼິ້ນນີ້ນະ ແບບວ່າໝູ່ມາເຫັນເຮືອນ ສະພາບເຮືອນເຈົ້າ ເຮືອນພໍ່ເຮືອນແມ່ຊີ້ແຫຼະ ມີຢູ່ບໍ່ໝູ່ແບບວ່າເວົ້າໃຫ້ເຈົ້າ? ມີ. ເພິ່ນວ່າແນວໃດລະ? ເພິ່ນບໍ່ໄດ້ວ່າຫຍັງ ເພິ່ນວ່າລວຍໆທຸກກະໝູ່ເຮົາ ແຕ່ຂ້ອຍກະຈຳເປັນແຫຼະແນວນັ້ນ. ຜູ້ໃດຮັບເຮົາເປັນໝູ່ກະເປັນ ຜູ້ໃດບໍ່ຢາກເປັນກະຢ່າເຂົາແຫຼະ. ກະມີຢູ່ບໍ່ ເພິ່ນເວົ້າວ່າ ໂອ້ ເຮືອນເຈົ້າເປັນແນວນັ້ນແນວນີ້? ມີແຫຼະ. ມີຢູ່ເນາະ. ອໍ ຜູ້ຢູ່ບ້ານຂ້ອຍກໍຄືກັນ ຜູ້ໃດກໍຢາກຫຼິ້ນກໍຫຼິ້ນແຫຼະ ຜູ້ໃດບໍ່ຢາກຫຼິ້ນກໍຢ່າແຫຼະ. ໂດຍ. ໝູ່ຢູ່ບ້ານເຮົາກໍມີແຕ່ຄົນກໍຢາກໄດ້ເປັນໝູ່ເປັນພໍ່ແມ່ທີ່ລວຍກໍໄດ້ເງິນນັ້ນເດ້. ຄືຂ້ອຍທຸກ ຄືຂ້ອຍໃຜຊິຢາກໄປຫຼິ້ນ. ໂດຍ ໂດຍ. ຂ້ອຍກໍຄິດ ຜູ້ໃດຢາກໄປຫຼິ້ນກໍໄປ ຜູ້ໃດບໍ່ຢາກໄປຫຼິ້ນກໍຢ່າເຂົາແຫຼະ. ໂດຍ ມັນບໍ່ມີແລ້ວເນາະ ເຮົາກໍເນາະ. ແມ່ນ ຈັກໄດ້ເຮັດເນາະ. ມັນຈັກແບບວ່າຊິສ້າງຊິສາຈັ່ງໃດຄືວ່າແຫຼະເນາະ. ກໍຢາກມີຄືໝູ່ຄືຄູ່ຢູ່ເນາະ ເຮືອນຊານກໍໄດ້. ຄືຊີ້ແຫຼະພີ່ນ້ອງເນາະ ບຸນວາສະໜາຍັງບໍ່ເຖິງ ກໍໄດ້ແຕ່ເສົາກັບຕີນມັນພີ່ນ້ອງເນາະ ເພາະວ່າງົບປະມານບໍ່ມີມາຕໍ່ເດ້ພີ່ນ້ອງເອີຍເນາະ. ຖ້າມີມາຕໍ່ໃຫ້ທາງຄອບຄົວເພິ່ນນີ້ກະເປັນໄດ້ຕໍ່ເຕີມອີກພີ່ນ້ອງເນາະ. ແຕ່ນີ້ກໍຄືບຸນວາສະໜາມາຮອດແຕ່ຊ່ຳນີ້ເນາະ. ຖ້າວ່າປຸກເຮືອນໃຫ້ກະປຸກໃຫ້ພໍໃຫ້ນ້ອງໆລາວຢູ່ຫັ້ນແຫຼະພີ່ນ້ອງເນາະ. ໂດຍ. ເພາະວ່າຕົນທັງນ້ອງເພິ່ນແຫຼະ ຢູ່ກັນເກົ້າຄົນ. ແມ່ນ. ເນາະ ລວມເບິດນີ້ເກົ້າຄົນ ທັງພໍ່ທັງແມ່. ໂພດໂພ. ແຕ່ອັນນ້ອງເຈົ້າ ເວລາອັນພໍ່ກັບແມ່ໄປ ແມ່ເຈົ້າໄປຊີ້ ຜູ້ເກີດໃໝ່ນີ້ກິນນົມຫຍັງຊະ? ກິນນົມຕິ ນົມຫຍັງ ນົມໄທຫັ້ນເດ້. ຮະ? ຜູ້ໃດມື້ໄປຫາໄປຢ້ຽມ ມາໄວ້ນົມຫັ້ນເດ ນົມ. ໂອ້ ມີຄົນໃຫ້. ນົມແລກຕາຊອຍບໍ່ ຫຼືວ່ານົມອັນຊີຣີແລັກ? ແມ່ນ ນົມ ໂອ້ຍ ເກັດ ແລກຕາເຢັນບໍ່? ກ່ອງສີນ້ຳເງິນນັ້ນບໍ່? ແມ່ນ. ອໍ ກິນນົມນັ້ນເນາະ. ໂດຍ ແລ້ວຜູ້ອັນນັ້ນກໍຍັງກິນຢູ່ບໍ່? ກິນ. ກິນນົມຫຍັງ? ກິນນົມກະຊອຍ. ກິນນົມແລກຕາຊອຍຜູ້ນີ້ນະ. ໂດຍ. ອໍ ຜູ້ນີ້ກໍຫາກໍໄດ້ປີໜຶ່ງບໍ່? ໂດຍ ປີໜຶ່ງເລີຍ. ປີໜຶ່ງພໍດີ. ແມ່ນ ເຂົາເກີດເດືອນ 9 ວັນຈັນ ວັນທີ 12 ເດ້. ລະເກີດແຕ່ເດືອນ 9 ນັ້ນ ແຕ່ປີນີ້ ຮອດເດືອນປີນີ້ ຄົບປີພໍດີ. ແມ່ນ. ອໍ ໂດຍ ເອົາ ເຂົ້າຂອງກະມີຫຼາຍເຕີບພີ່ນ້ອງເນາະ ທາງລຸງເຮີມຊື້ມາ ກໍຖືວ່າຊິໄດ້ກິນຫຼາຍມື້ຢູ່ດອກເນາະ ປະຢັດກິນເອົາຫັ້ນແຫຼະ. ໂດຍ ມີໄຂ່ ຕົ້ມ ຂະໜົມ ເຂົ້າເນາະ ຫຼັກໆກໍຄືເຂົ້ານີ້ແຫຼະເນາະ. ແມ່ນ. ສຳຄັນສຸດ ຖ້າວ່າເບິດເຂົ້າກິນ ໂອ້ ເນາະ ມີແຕ່ຄົນຈ່ອຍໆ ແລະ ນ້ອງນຸ່ງເນາະ ກໍໄດ້ເນາະ ອົດເຂົ້າອົດນ້ຳແຫຼະ ເວລາເບິດເນາະ. ແມ່ນ. ໂດຍ ອັນນີ້ນີ້ ຖ້າວ່າຝົນຕົກມາອີກຮອບໜ້ານີ້ບໍ່ຢູ່ແລ້ວພີ່ນ້ອງ. ແມ່ນ ເບິ່ງສະພາບນີ້ເນາະ ໄປເບິດບາດນີ້ນະ. ແຕ່ວ່າອັນນີ້ກໍຖ້າລົມແຮງໆ ສັກມື້ໜຶ່ງນີ້ ບໍ່ຮູ້ວ່າມັນຊິຮັບໄຫວບໍ່ເນາະ. ມັນແບບວ່າມັນໄປບໍ່ໄດ້ເດ້ພີ່ນ້ອງ ຈັກມັນຊິຕ້ານລົມໄດ້ສ່ຳໃດເນາະ. ຢ້ານແຕ່ວ່າຕ້ານບໍ່ໄດ້ແຫຼະແບບນີ້ ໄປຄັກໄປແນ່ເນາະ. ໂອ້ຍ ເສື້ອຜ້າໜ້າແພເຈົ້ານະໄວ້ຫັ້ນເນາະ. ແມ່ນ. ອັນຫ້ອຍນະແມ່ນຂອງເຈົ້າເລີຍ. ໂດຍ. ເວລານອນນະປູກັນມານີ້ເນາະ ເວລານັ້ນມັນຮື້ຊະໄປເລີຍ. ແມ່ນ. ເອົາ ເພື່ອຊິຫາເຫັນແຕ່ລະບ່ອນແຕ່ລະບ່ອນກະ ຜ້າຫົ່ມຜ້າແພນີ້ກະເນາະ. ບໍ່ໄດ້ອັນເອົາຫຍັງຂັງບໍ່ເວລານອນນີ້? ບໍ່ໄດ້ກັ້ນຫຍັງເລີຍ. ກາງແຕ່ມຸ້ງຫັ້ນ. ກາງແຕ່ມຸ້ງຫັ້ນ. ໂດຍ. ໂດຍ ບໍ່ໄດ້ກັ້ນບໍ່ໄດ້ຫຍັງເນາະ. ອັນນີ້ກໍກຶງປຶງຢູ່ພີ່ນ້ອງເອີຍເນາະ. ນີ້ກໍກຶງປຶງ ທາງນີ້ກໍກຶງປຶງ ທາງນີ້ກໍກຶງປຶງ ທາງນີ້ກໍກຶງປຶງເນາະ. ຈັກມັນຊິຫຼຸດຕອນໃດເນາະ ແຕ່ລະໝ່ອງແຕ່ລະບ່ອນນີ້. ແລະກະຄ່ອຍຍ່າງຄ່ອຍຫຍຸມຂຶ້ນມາພີ່ນ້ອງເອີຍເນາະ. ກະນີ້ແຫຼະ ມື້ນີ້ກະຊິໄດ້ທອດໄຂ່ນີ້ແຫຼະເນາະ ພໍໄດ້ ໂດຍ ຖ້າພໍ່ຖ້າແມ່ເນາະ. ໂດຍ. ຈັ່ງໃດ ຫຼືວ່າຊິຕົ້ມຫອຍບໍ່? ແມ່ນ ຊິຕົ້ມຫອຍແຫຼະ. ພໍ່ແມ່ໄປນັ້ນເນາະ. ໂດຍ. ໂດຍ ໂອ້ ຜູ້ຊາຍນີ້ຜູ້ນີ້ເນາະ. ແມ່ນ ຄົນທີ່ ຄົນອັນ ຜູ້ທີ່ຕິດຂ້ອຍ. ຜູ້ນີ້ຕິດເຈົ້າເລີຍ. ຄົນທີສອງເນາະ. ຜູ້ທີສອງເປັນນ້ອງຍາ ເອີ ຜູ້ທີສາມເປັນນ້ອງຍາຍ. ອໍ ນີ້ຄືຜູ້ທີສອງ. ໂດຍ ເຈົ້າລູກກົກເນາະ. ແມ່ນ. ຕອນນີ້ນະ ສະເພາະລູກນີ້ມີຈັກຄົນ? ແປດບໍ່? ແປດ. ແປດເນາະ. ແມ່ນ. ອໍ ແປດຄົນສະເພາະລູກຕອນນີ້ ເພາະວ່າໄດ້ເພີ່ມອີກເນາະ ຕອນນັ້ນເຈັດເນາະ. ຕາຍກໍສອງຄົນເດ້. ຕາຍນີ້ ສອງຄົນ ຜູ້ທີ່ຕາຍເປັນສອງຄົນນັ້ນເປັນເອື້ອຍກົກ. ເອື້ອຍກົກເຈົ້າແມ່ນບໍ່? ແມ່ນ. ອໍ ຂ້ອຍເປັນຄົນທີສາມ. ອໍ ຄືກ່ອນຊິ ອັນວ່າມີເຈົ້ານີ້ກໍຄືມີເອື້ອຍສອງຄົນລະ. ແມ່ນ. ຜູ້ຍິງເບິດ ມີສອງຄົນ ແມ່ນ. ອໍ ອັນນີ້ຄືເພິ່ນເກີດມາແບບວ່າໃຫຍ່ເຕີບແລ້ວບໍ່ ຈັ່ງໄດ້ເສຍ? ບໍ່ ຜູ້ນ້ອຍໆ ເປັນນ້ອຍ ເປັນຕັ້ງແຕ່ເກີດເລີຍ. ເກີດມາແລ້ວແມ່ນໄປເລີຍ? ແມ່ນ. ເກີດມາຢູ່ແບບວ່າປະມານ ເຂົາ ຂ້ອຍບໍ່ຮູ້ກັນ ແຕ່ຢ້ານເຂົາເວົ້າຫັ້ນເດ້ ໄດ້ຍິນເຂົາເວົ້າປະມານອາທິດໜຶ່ງ ແລ້ວກໍຕາຍ. ແມ່ນ. ແລ້ວຜູ້ຍິງເບິດສອງ. ແມ່ນ. ອໍ ຜູ້ຍິງ ລວມເບິດນີ້ກະ ສະເພາະລູກນີ້ກະ ຕອນນີ້ແປດເນາະ. ແມ່ນ. ເປັນ 10. ແມ່ນ ເປັນ 10 ຄົນ. 10 ຄົນ ລວມທັງເສຍ. ໂດຍ ຫຼາຍພີ່ນ້ອງເອີຍເນາະ. ເອົາ ສະເນາະ ບ່າວບຸນກໍນີ້ແຫຼະ ອັບເດດຖາມຂ່າວຖາມຄາວພີ່ນ້ອງເອີຍເນາະ. ພໍດີເອົາເຂົ້າມາໃຫ້ນຳກັນກັບລຸງເຮີມເນາະ. ຈັ່ງໃດກໍສູ້ໆເນາະ. ໂດຍ. ໃຫ້ມີບຸນວາສະໜາຄືໝູ່ຄືຄູ່ເນາະ. ໂດຍ. ເພາະວ່າຫຼາຍເຂດເນາະ ທີ່ເຮົາຊ່ອຍມາກະໄດ້ສົມຫວັງສຳເລັດຢູ່ພີ່ນ້ອງເອີຍ. ແຕ່ວ່າເຮືອນນ້ອງຫວາຍນີ້ກໍຄືຍັງບໍ່ສຳເລັດເນາະ ກໍຄືເຮົາກະແວະເຂົ້າມາຖ່າຍທຳຢູ່ ແຕ່ວ່າມັນກະບໍ່ມີເນາະພີ່ນ້ອງເອີຍ. ເພາະວ່າມີແຕ່ເສົາຕອນນີ້ເນາະ ກັບຕີນເສົາເນາະ ກະເຮັດຫຍັງບໍ່ໄດ້ຄືເກົ່າເນາະ. ໂດຍ. ແຕ່ວ່າຕອນນັ້ນກະດິນນີ້ກະໄດ້ຊື້ແລ້ວເນາະ. ຊື້ຮຽບຮ້ອຍ ເພາະວ່າດິນແຕ່ກີ້ກະບໍ່ໄດ້ແມ່ນດິນລາວເດ້ ຖືວ່າສູ້ແລ້ວ ທາງບ່າວບຸນສາລະວັນເນາະ ຊື້ເນາະ. ໂດຍ ບ່າວບຸນສາລະວັນ ດິນກໍເປັນບ່າວບຸນສາລະວັນ. ໂດຍ ຕໍ່ໄປກະຈັກຍາມໃດຄືວ່າແດ່ພີ່ນ້ອງເນາະ ຊິໄດ້ຕໍ່ແຂ້ງຕໍ່ຂາໃຫ້ລາວຢູ່ນຳລູກນຳເຕົ້າເນາະ ໃຫ້ລູກເຕົ້າໄດ້ຢູ່ສະບາຍພີ່ນ້ອງເອີຍ. ໂອ້ຍເນາະ ສຸກແລ້ວບໍ່ເຂົ້າ ຍັງຢູ່ບໍ່? ໂດຍ ໂດຍ ເດ້ ພໍ່ເຈົ້າມາພໍດີ ແມ່ນເນາະ. ມາແຕ່ໃສພຸ້ນນະ? ມາແລ້ວ ຕຸ້ມໆຕ້ວຍມາແລ້ວພີ່ນ້ອງເອີຍ. ພຸ້ນ ມາ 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 ສະບາຍດີ ສະບາຍດີເນາະ. ໄປຊະ ມີແຕ່ລະບ່າວກໍຊິເດີນທາງກ່ອນເດີ. ໂດຍ ຢູ່ດີມີແຮງ ສະບາຍດີ ເນາະ. ໂອເຄ ມື້ໜ້າມື້ໃນມາຫາໃໝ່ເດີ. ໂດຍ ໂອເຄ ມາຂໍໄມກ່ອນ. ໂອ້ ເຮີ້ຍ ໄດ້ຫຍັງມາມື້ກີ້ນີ້? ໄປອັນນັ້ນບໍ່? ໄປ ຕັດຕົ້ນມັນ ຕັດຕົ້ນມັນ. ໂດຍ ຈ້າງບໍ່? ບໍ່ ສວນເອງ ສວນເອງ. ໂດຍ ໂອ້ຍ ສະບາຍດີເດີເນາະ. ຈ່ອຍຜອມເນາະເຈົ້າກໍເນາະ. ນີ້ລູກລາວຜູ້ນ້ອຍນີ້ກໍໄດ້ ຫາກະຮຽນຍ່າງ. ແມ່ນ ໄດ້ລູກຊາຍບໍ່ບາດນີ້? ລູກຊາຍ. ພໍແລ້ວບໍ່? ພໍແລ້ວ ພໍແລ້ວເນາະບາດນີ້ເນາະ. ໂດຍ ຄຳວ່າຄືຍັງບໍ່ໄດ້ລູກຊາຍນີ້ ຊິເອົາອີກບໍ່? ບໍ່ແລ້ວ. ຢ່າໂຍກເກັ່ງເດີ ດຽວເຮືອນຫັກເດ້ ເດີ ເບົາໆແດ່. ເນາະ ເອົາ ປ່ຽນສົ້ງປ່ຽນເສື້ອຊະເນາະ. ລາວມາແຕ່ອັນນັ້ນພີ່ນ້ອງເອີຍ ຕັດລຳມັນຂອງລາວເອງ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະ ບ່າວບຸນກໍຂໍລ່ຳລາໄປພຽງເທົ່ານີ້ເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມພີ່ນ້ອງ. ໄປແລ້ວ ສະບາຍດີ.